Let's go. I wake up to a little bit of drool on my pillow, feel like it's gonna be a bad day. ໃນ 6 ເດືອນຕົ້ນປີນີ້, ແຂວງອັດຕະປືມີອັດຕາການຂະຫຍາຍຕົວຂອງເສດຖະກິດຢູ່ໃນລະດັບ 3.8%, ມາຕິດສະພາ 5.4%, ຄິດເປັນມູນຄ່າຕາມລາຄາໃນປີ 1,231 ຕື້ກີບ, ເທົ່າກັບ 15.6% ຂອງແຜນການ, ມາຕິດສະພາ 7,850 ຕື້ກີບ. ລວມຍອດຜະລິດຕະພັນພາຍໃນສະເລ່ຍຕໍ່ຫົວຄົນບັນລຸໄດ້ 21.9 ລ້ານກີບ ຫຼື 1,003 ໂດລາ, ມາຕິດສະພາ 42 ລ້ານກີບ ຫຼື 2,026 ໂດລາ. ທ່ານ ສຸລິວົງ ອະໄພວົງ ຮອງປະທານຄະນະກຳມະການປົກຄອງແຂວງອັດຕະປື ໄດ້ລາຍງານຕໍ່ກອງປະຊຸມຄະນະກຳມະການປົກຄອງແຂວງເປີດກວ້າງ ປະຈຳ 6 ເດືອນຕົ້ນປີ 2026 ໃນວັນທີ 22 ມິຖຸນາ 2026 ແລ້ວນີ້ວ່າ ການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມຂອງແຂວງອັດຕະປື ໃນ 6 ເດືອນຜ່ານມາ ແມ່ນດຳເນີນຢູ່ໃນເງື່ອນໄຂສະພາບການຂອງໂລກ ແລະ ພາກພື້ນ ຍັງສືບຕໍ່ຜັນແປຢ່າງສັບສົນ ແລະ ມີຄວາມທ້າທາຍຫຼາຍດ້ານ ເປັນຕົ້ນ ຄວາມກົດດັນທາງດ້ານເສດຖະກິດໂລກ, ຄວາມຂັດແຍ່ງທາງດ້ານການເມືອງໃນບາງຂົງເຂດ ແລະ ການຂຶ້ນອັດຕາພາສີຂອງສະຫະລັດກັບບັນດາປະເທດຄູ່ຄ້າໃນທົ່ວໂລກ, ເຊິ່ງສົ່ງຜົນກະທົບຕໍ່ການພັດທະນາເສດຖະກິດສັງຄົມຂອງແຂວງ. ແຕ່ຍ້ອນການນຳພາຊີ້ນຳຂອງຄະນະກຳມະການປົກຄອງແຂວງ ແລະ ການຕິດຕາມຢ່າງໃກ້ຊິດຂອງສະພາປະຊາຊົນແຂວງ, ເຊິ່ງກາຍເປັນປັດໄຈທີ່ສຳຄັນໃຫ້ແກ່ການພັດທະນາເສດຖະກິດສັງຄົມໃນປີ 2026 ສົ່ງຜົນໄດ້ຮັບໃນແຕ່ລະອົງປະກອບສະແດງອອກດັ່ງນີ້. ຍອດຜະລິດຕະພັນກະສິກຳຂະຫຍາຍຕົວສະເລ່ຍ 4.2% ຕໍ່ປີ, ກວມເອົາ 54% ຂອງ GDP. ຍອດຜະລິດຕະພັນອຸດສາຫະກຳຂະຫຍາຍຕົວສະເລ່ຍ 3.8% ຕໍ່ປີ, ກວມເອົາ 24% ຂອງ GDP. ຍອດຜະລິດຕະພັນການບໍລິການຂະຫຍາຍຕົວສະເລ່ຍ 3.3% ຕໍ່ປີ, ກວມເອົາ 19% ຂອງ GDP. ພາສີອາກອນສຸດທິຂະຫຍາຍຕົວສະເລ່ຍ 4.7%, ກວມເອົາ 3% ຂອງ GDP. ໃນນີ້, ຂະແໜງກະສິກຳ ແລະ ປ່າໄມ້ ໄດ້ສຸມໃສ່ປັບປຸງພື້ນຖານວັດຖຸເຕັກນິກ ຮັບໃຊ້ໃຫ້ແກ່ການຜະລິດກະສິກຳ ແລະ ປ່າໄມ້ ເພື່ອຮອງຮັບໃຫ້ແກ່ການຜະລິດໃນໄລຍະ 3 ເດືອນ. ການປູກເຂົ້ານາແຊງປະຕິບັດໄດ້ 164 ເຮັກຕາ, ເທົ່າກັບ 20% ຂອງແຜນການ, ແຜນການ 813 ເຮັກຕາ, ຄາດຄະເນຜົນຜະລິດ 659 ໂຕນ, ສະມັດຕະພາບສະເລ່ຍ 4 ໂຕນຕໍ່ເຮັກຕາ. ການປູກພືດສະບຽງອາຫານ, ຜັກກິນໝາກ, ໃບ ແລະ ກິນຫົວ ປະຕິບັດໄດ້ 290 ເຮັກຕາ, ຄາດຄະເນຜົນຜະລິດ 1,653 ໂຕນ, ເທົ່າກັບ 6% ຂອງແຜນການປີ, ມາຕິສະພາ 27,702 ໂຕນ. ການສະໜອງຊີ້ນປາ ແລະ ໄຂ່ ປະຕິບັດໄດ້ 3,123 ໂຕນ, ເທົ່າກັບ 9% ຂອງແຜນການ, ມາຕິສະພາ 34,867 ໂຕນ. ການປູກພືດເປັນສິນຄ້າທົ່ວໄປ, ໝາກໂມ, ຢາສູບ ແລະ ສາລີ ປະຕິບັດໄດ້ 64.6 ເຮັກຕາ, ຄາດຄະເນຜົນຜະລິດ 458 ໂຕນ, ມາຕິສະພາ 1,600,038 ໂຕນ. ການສົ່ງອອກຜະລິດຕະພັນກະສິກຳ ແລະ ປ່າໄມ້ ປະຕິບັດໄດ້ 23 ລ້ານໂດລາ. ອັນທີ່ພົ້ນເດັ່ນແມ່ນການສົ່ງອອກພືດ ແລະ ຜະລິດຕະພັນພືດ ປະຕິບັດໄດ້ 40,985 ໂຕນ, ມູນຄ່າ 14.96 ລ້ານໂດລາ. ຂະແໜງອຸດສາຫະກຳ ແລະ ການຄ້າ, ມູນຄ່າຜະລິດຕະພັນອຸດສາຫະກຳປຸງແຕ່ງ ປະຕິບັດໄດ້ 204.48 ຕື້ກີບ, ເທົ່າກັບ 9.5% ຂອງແຜນການ, ມາຕິສະພາ 2,145 ຕື້ກີບ. ດ້ານພະລັງງານ, ຜະລິດພະລັງງານໄຟຟ້າໄດ້ທັງໝົດ 710 ເມກາວັດໂມງ, ເທົ່າກັບ 14% ຂອງແຜນການ, ມາຕິສະພາ 1,644 ກິໂລວັດໂມງ, ພະລັງງານຈຳໜ່າຍ 700 ເມກາວັດໂມງ, ມູນຄ່າ 808 ຕື້ກີບ ຫຼື ເທົ່າກັບ 37.4 ລ້ານໂດລາ, ເທົ່າກັບ 37% ຂອງແຜນການ, ມາຕິສະພາ 2,165 ກິໂລວັດໂມງ. ໃນນັ້ນຈຳໜ່າຍຢູ່ພາຍໃນ 3.26 ລ້ານໂດລາ ແລະ ສົ່ງອອກຕ່າງປະເທດ 34.11 ລ້ານໂດລາ. ດ້ານບໍ່ແຮ່ ໃນໄລຍະ 3 ເດືອນ ຜະລິດແຮ່ຄຳໄດ້ 179.73 ກິໂລກຣາມ, ຈຳໜ່າຍ 180.37 ກິໂລກຣາມ, ມູນຄ່າ 28.2 ລ້ານໂດລາ. ຜະລິດແຮ່ເງິນໄດ້ 17.9 ກິໂລກຣາມ, ຈຳໜ່າຍ 18.45 ກິໂລກຣາມ, ມູນຄ່າ 55,475 ໂດລາ. ແຮ່ເຫຼັກຂຸດຄົ້ນ ແລະ ຈຳໜ່າຍ 2,891.59 ໂຕນ, ມູນຄ່າ 243,616 ໂດລາ. ແຮ່ບົກຊິດຂຸດຄົ້ນ ແລະ ຈຳໜ່າຍ 170,172 ໂຕນ, ມູນຄ່າ 5.12 ລ້ານໂດລາ. ມູນຄ່າການຈະລາຈອນສິນຄ້າຂາຍຍົກຂາຍຍ່ອຍປະຕິບັດໄດ້ 2,619 ຕື້ກີບ, ເທົ່າກັບ 14 ສ່ວນຮ້ອຍຂອງແຜນການມະຕິສະພາ 18,200 ຕື້ກີບ. ໝວດສິນຄ້າທີ່ມີການຊົມໃຊ້ຫຼາຍໄດ້ແກ່ ໝວດນ້ຳມັນເຊື້ອໄຟ ແລະ ອາຍແກັສ 3,187.5 ຕື້ກີບ, ກວມເອົາ 76 ສ່ວນຮ້ອຍ. ຮອງລົງມາແມ່ນໝວດສະບຽງອາຫານ 451.52 ຕື້ກີບ, ກວມເອົາ 10.73 ສ່ວນຮ້ອຍ ແລະ ໝວດວັດຖຸມີຄ່າເຄື່ອງປະດັບ 250.81 ຕື້ກີບ, ກວມເອົາ 6 ສ່ວນຮ້ອຍ.